ສະບາຍດີ ທັກທາຍສະບາຍດີເດີພໍ່ແມ່ພີ່ນ້ອງ. ມື້ນີ້ກະສາວນາງກະໄດ້ລົງມາທາງໂບດທາງວັດເນາະ ທາງສາສະໜາຂອງສາວນາງ ກະໄດ້ມາມັດແຂນໃຫ້ທາງຄຸນແມ່ຄຸນພໍ່ເນາະ ພໍ່ແມ່ພີ່ນ້ອງ. ສາວນາງກະເລີຍຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ ວ່າມັນເປັນຈັ່ງໃດ ມາຈັ່ງໃດ ສາວນາງໄປທາງໃດກະມາ ຂານຳວຽກນຳງານຈັ່ງຊີ້ແຫຼະ ພໍ່ແມ່ພີ່ນ້ອງ ມາຜູກແຂນໃຫ້ເພິ່ນ ເພາະວ່າເພິ່ນຢູ່ແບບຖວາຍຊີວິດເພິ່ນຢູ່ກັບວັດ ທັງວັດທັງໂບດເລີຍ ພໍ່ແມ່ພີ່ນ້ອງ ໄດ້ 60 ພັນສາ ກະຖືວ່າຄົນກະຫຼາຍຢູ່. ນາງກະເລີຍຈະຖ່າຍໃຫ້ພີ່ໃຫ້ນ້ອງເບິ່ງວ່າໄປທາງໃດ ຂາພີ້ແຫຼະ ລົງທາງສາສະໜາຂອງບ້ານສາວນາງເອງ ພໍ່ແມ່ພີ່ນ້ອງ. ຄົນກະຫຼາຍ ມີຜູ້ບ້ານການຈັດຕັ້ງ ນານການປົກຄອງເນາະ ມາຮ່ວມກັບຊາວບ້ານ ມີຜູກແຂນທັງຄຸນພໍ່ຄຸນແມ່ ຫຼາຍ. ຄົນຫຼາຍຢູ່ກະ ບໍ່ຫຼາຍປານໃດ ຄົນມັນກະບໍ່ຢາກມີພໍປານໃດ ເພາະວ່າມັນມີງານຫຼາຍງານເດ້ ພໍ່ແມ່ພີ່ນ້ອງ ງານມັນຫຼາຍ ມັນມີທັງໄປເຮືອນດີຄົນຕາຍ ແລ້ວກະມີທັງສາສະໜາເນາະ ນາງກະເອົາ ມັນກະຫຼາຍສົມຄວນຢູ່. ນັ່ງຈັບໂມ ເປັນງາມຍາມດີເນາະ ເປັນມື້ດີ ກໍຄືວ່າ ໄດ້ຮູບກຳລັງໜ້ອຍ ຮັບຜິດຊອບເນາະ ແລ້ວກໍສະແດງນະມັດສະການທາງພໍ່ເພັດສະຫວັນ ນະມັດສະການມາດາມແມ່ໝົດເນາະ ເດີ ແມ່ດີ ແມ່ນາງເຮົາ ຄຸນແມ່ເຂົາຊານ ສາມ ສີ່ ຫ້າ ຫົກ ເຈັດ ແປດ ແລ້ວອີກຜູ້ໜຶ່ງແຫຼະ ແມ່ຕົວນີ້ເນາະ ຢູ່ໄກ ແຕ່ສົນໃຈນ້ອງສົນໃຈກັນ ຮຽນການຈັດຕັ້ງເນາະ ທາງປະທານແມ່ບ້ານເນາະ ເລຂາ ປະທານເນາະ ແລ້ວກະຮຽນແກ່ທາງຄູເຮົາເນາະ ແລ້ວກະ ຮັກແພງພີ່ນ້ອງທຸກຄົນໄດ້ໃຈ ແລ້ວແນວກໍເທົ່ານີ້ແຫຼະເນາະ ມັນກໍສະເໜີບອກ ມີທ່ຽວໄປຕະຫຼາດແດ່ເນາະ ຫຼາຍເພີ່ມ ມາແຕ່ສະຫວັນນຳ ພໍ່ແມ່ພີ່ນ້ອງ ມີແຂກມາແຕ່ສະຫວັນນຳ ມາກັບຄຸນແມ່ແຫຼະ ທາງສະຫວັນນະເຂດບ້ານເຮົາເນາະ. ມີຄວາມຍິນດີທີ່ຄຸນແມ່ທີ່ຮັບໃຊ້ຢູ່ນີ້ ຮັບໃຊ້ໃນກອງທຶນທີ່ສ້າງສະຫວັນນະເຂດຂອງເຮົາ ໃນແຂວງຂອງເຮົານີ້ເນາະ ມາຮ່ວມ ແລະ ພວກເຮົາກໍມາເປັນຈິດໜຶ່ງໃຈດຽວ ມາສົວດພາວະນາ ມາຮ່ວມບູຊາມິສາ ຂໍຂອບຄຸນທີ່ເພິ່ນເນາະ ເພື່ອຂໍຂອບຄຸນຂໍພອນສິດທິເດດຂອງພະເຈົ້າມາຈາກເບື້ອງບົນ ລົງມາສູ່ເພິ່ນ ເປັນເພິ່ນເປັນຜູ້ຮັບໃຊ້ຂອງພະເຈົ້າທີ່ດີ ແລະ ເປັນຜູ້ສັກສິດເນາະ ເຮົາມີຄວາມປາດຖະໜາ ມີຄວາມຕ້ອງການ ສະນັ້ນກໍຂໍສິ່ງທີ່ພວກເຮົາຈະທຳ ພາວະຂວັນພາສີເນາະ ເປັນແຫຼ່ງຕໍ່ຕ້ານພະຄຸນພະພອນຂອງພະເຈົ້າລົງມາສູ່ພາຍແດນ ສູ່ພະພອນທີ່ຮັບຮູ້ແກ່ກັນແລະກັນເນາະ ເພື່ອໃຫ້ພະເຈົ້າໄດ້ເດີນນຳ ພະເຈົ້າໄດ້ປົກປັກຮັກສາ ພະເຈົ້າໄດ້ນຳພາພວກເຮົາເນາະ. ສະນັ້ນກ່ອນຈະເລີ່ມພິທີຕາມຮີດຕາມຄອງລາວ ເຮົາຈະເລີ່ມພິທີຕາມສາສະໜາອັນໜຶ່ງເນາະ ໃນການສົວດພາວະນາ ຂໍເຊີນຜູ້ ເມື່ອພະອົງໃຫ້ມາເກີດ ໃຫ້ໄດ້ການນຳພາໄປໃນແຜ່ນດິນໃນສະຫວັນ ອາ ເນື່ອງໃນວັນຄົບ 60 ປີເນາະ 60 ພັນສາ ພະສັງຄະເຈົ້າ ທ່ານບ້ານເນາະ. ໄປແລ້ວ. ໃຊ້ຂາຍ ເອົາປ້າຍມາເດີ. ຜູກແຂນແລ້ວພໍ່ແມ່ພີ່ນ້ອງນະ ນາງກະເດີນມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ມື້ນີ້ເພາະວ່າມັນເປັນທາງ ເປັນວັນສິນດັບ ພໍ່ແມ່ພີ່ນ້ອງ ແລ້ວກະທາງ ມັນກະຖືກທາງສາສະໜາຂອງສາວນາງ ມັນຕົງກັບວັນອາທິດ. ເລີກອັນນີ້ກະຊິໄດ້ໄປເຮືອນດີອີກແລ້ວນີ້ ຫາມີຄົນຕາຍຢູ່ໃນບ້ານ ກະຊິໄດ້ໄປຕໍ່ ໄປຊົງຈະການຕໍ່ ພໍ່ແມ່ພີ່ນ້ອງ. ທາງຄຸນພໍ່ເພິ່ນກະໄດ້ ກະທາງຄຸນພໍ່ ກະທາງຄົນບ້ານນີ້ແຫຼະ ໄປເບິດລູກບ້ານນີ້ແຫຼະ. ກຳລັງຮັບຜູກແຂນໃຫ້ເຈົ້າ. ກຳລັງຜູກແຂນ. ມີທາງຫຼັງພ້ອມ. ແລ້ວເນາະ ພໍ່ແມ່ພີ່ນ້ອງ ບາດນີ້ຖືວ່າແລ້ວຮຽບຮ້ອຍເນາະ. ຂາຍນີ້ບໍ່? ລ່ຳລວຍ ໃຫຍ່ປານໃດກໍຊ່ວຍຈັກເທື່ອ ສອງຄົນເທົ່າໄຫຼ່. ຢ່າຟ້າວ ຢ່າວິດີໂອຖ່າຍ ບໍ່ໄດ້ຖ່າຍຮູບຊື່ໃດ ຖ່າຍ ບໍ່ຖ່າຍໃສ່ແມ່ນ ເປັນອະໄລພວກເຂົາ. ເອົາ ຢ່າຖ່າຍເອົາສອງຄົນໂລດນະເຮີ້ຍ. ແລ້ວ ຄືວ່າແລ້ວຮຽບຮ້ອຍ. ຢູ່ໃນໃສເດນີ້? ແລ້ວຮຽບຮ້ອຍ ກຳລັງກິນເຂົ້າ ແມ່ພີ່ນ້ອງ ທັງຄຸນແມ່ ທັງຄຸນພໍ່ເນາະ ຕັ້ງໂຕະ ແລ້ວກະມີທັງຝຣັ່ງ ໂດຍ ສາວນາງກໍຈະມາຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ ເພິ່ນກໍກິນເຂົ້າເປັນໂຕະຍາວເລີຍ ແລ້ວກໍມີທັງຄົນບ້ານກໍມາ ທັງຢາຍແລ້ວ ຢາຍແລ້ວ ໃຫ້ແລ້ວນີ້ ເພິ່ນກໍ ນີ້ເພິ່ນອັນນັ້ນ ນີ້ນັ້ນເລີຍ ກຳລັງກິນເຂົ້າກິນນ້ຳ ພໍ່ແມ່ພີ່ນ້ອງ ບາດນີ້ກໍໄດ້ ເພິ່ນເຮັດມີເຂົ້າປຸ້ນ ແລ້ວກໍມີຕົ້ມປາ ກໍມີຫຼາຍຢ່າງຢູ່ເນາະ ຜູກຂໍ້ຕໍ່ແຂນແລ້ວກໍກິນເຂົ້າກິນນ້ຳ ນີ້ເພິ່ນກໍກຳລັງຈັກນ້ຳກະໂປະເຂົ້າປຸ້ນ ຈັກມີຕົ້ມປາ ລາບກ້ອຍປາ ແລ້ວກໍມີຕົ້ມໄກ່ ມີປຸ້ນກັບປາ ກິນເດີແມ່ນວນ ບໍ່ແມ່ນຊິອາຍເດີ ກິນໂລດເດີ ກິນຫຼາຍໆແດ່ເດີ. ຄຸນແມ່ກໍໄດ້ຜູກແຂນ ກຳລັງທານເຂົ້າ ກິນເຂົ້າກິນນ້ຳ. ພໍ່ແມ່ພີ່ນ້ອງ ສາວນາງກໍມາຖ່າຍອັບເດດໃຫ້ພີ່ໃຫ້ນ້ອງເບິ່ງ ຊີວິດປະຈຳວັນສາວນາງວ່າໄປທາງໃດ ມື້ນີ້ກໍມັນກໍເປັນວັນສິນດັບ ພໍ່ແມ່ພີ່ນ້ອງ ວັນສິນດັບ ປະ ເປັນວັນອາທິດທາງສາສະໜາຂອງສາວນາງເນາະ ກໍເລີຍໄປຂຶ້ນທາງວັດທາງໂບດພຸ້ນແຫຼະ ພໍ່ແມ່ພີ່ນ້ອງ ແລ້ວກໍມີຜູກຂໍ້ຕໍ່ແຂນໃຫ້ທາງຄຸນພໍ່ຄຸນແມ່ເພິ່ນ ພໍ່ແມ່ພີ່ນ້ອງ ສາວນາງກໍເລີຍບໍ່ໄດ້ໄປທາງໃດເນາະ ມື້ນີ້ກໍໄດ້ ພໍດີເລີກວັດກະບ່າຍໂມງເຄິ່ງ ພໍ່ແມ່ພີ່ນ້ອງ ບ່າຍໂມງເຄິ່ງ ສາວນາງກະມາປ່ຽນເຄື່ອງມານັ້ນ ແລ້ວກະເລີຍໄປສົ່ງສະການຕໍ່ ເພາະວ່າຄົນໃນບ້ານນີ້ເພິ່ນກະໄດ້ເສຍຊີວິດມື້ວັນເສົາ ພໍ່ແມ່ພີ່ນ້ອງ ມື້ວັນເສົາເພິ່ນກະເລີຍເອົາໄປມື້ວັນທິດນີ້ແຫຼະ ພໍ່ແມ່ພີ່ນ້ອງ ສາວນາງກະເລີຍຂຶ້ນມາແຕ່ທາງວັດທາງໂບດ ແລ້ວກະເລີຍໄປສົ່ງສະການຕໍ່ເລີຍເນາະ ເພາະວ່າ ບ້ານດຽວກັນມັນກໍແບບຊີ້ແຫຼະ ພໍ່ແມ່ພີ່ນ້ອງ ກໍຫາຄົນເຖົ້ານີ້ແຫຼະ ເພິ່ນໂຊແບບ ເພິ່ນໂຊໄດ້ເປັນປີແລ້ວ ເພິ່ນກໍຫາກະມາເສຍຊີວິດມື້ວັນເສົາແຫຼະ ສາວນາງກໍເລີຍມາຖ່າຍໃຫ້ພີ່ນ້ອງເບິ່ງທາງໂບດທາງສາສະໜາຂອງສາວນາງເອງ ພໍ່ແມ່ພີ່ນ້ອງ ແຕ່ສາວນາງໄປເຮືອນດີ ສາວນາງກໍບໍ່ໄດ້ຖ່າຍດອກ ສາວນາງກະຈັກພີ່ສັງພີ່ຢາມາຫຍຸ້ງມາຍິງ ມີແຕ່ວຽກມີແຕ່ງານ ພໍ່ແມ່ພີ່ນ້ອງ ມື້ນັ້ນກະໄປເຮັດຢູ່ເຮັດກິນ ກະໄປເຮັດກິນຊ່ອຍວຽກໝູ່ຄູ່ຫັ້ນແຫຼະ ແບບເພິ່ນແຈກ ເຮັດບຸນແຈກຫາແມ່ເພິ່ນ ພໍ່ແມ່ພີ່ນ້ອງ ກະເລີຍມາອີກ ກະຫາກະຢູ່ພັກຜ່ອນ ວານນີ້ກະວ່າພັກຜ່ອນກະບໍ່ໄດ້ພັກ ແລະວານນີ້ກະໄປເຮືອນດີແຫຼະ ພໍ່ແມ່ພີ່ນ້ອງ ສາວນາງກະໄດ້ ກະໄປຊ່ອຍວຽກຊ່ອຍງານ ແບບໄປຍໍເຂົ້າຍໍນ້ຳໃນບ່ອນເຮືອນດີຫັ້ນແຫຼະ ມື້ນີ້ກໍລົງວັດກັບພໍດີໄປສົ່ງສະການຕໍ່ ເອົ້າ ຊັ້ນສຳລັບຄລິບນີ້ ສາວນາງກໍຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານເນາະ ບໍ່ວ່າຢູ່ໃນປະເທດ ແລະ ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ສາວນາງກໍ ມັນແດດສ່ອງໜ້າສາວນາງ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ສາວນາງກະຊິຈົບໄວ້ຊ່ຳນີ້ ພໍ່ແມ່ພີ່ນ້ອງກະຖ້າຕິດຕາມອີກຄລິບໜ້າເນາະ ວ່າໄປທາງໃດມາທາງໃດ ສາວນາງກະຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງອີກຄືເກົ່າ ຕອນນີ້ກະພໍດີ 4 ໂມງຍັງ ພໍ່ແມ່ພີ່ນ້ອງ ສາວນາງມາແຕ່ໄປສົ່ງສະການພໍດີ 4 ໂມງຍັງ ເອົ້າ ສຳລັບຄລິບນີ້ ສາວນາງກະຊິລາໄປແລ້ວ ພໍ່ແມ່ພີ່ນ້ອງ ໂຕໃດສາວນາງເວົ້າຜິດ ສາວນາງກະຂໍໂທດຂໍອະໄພເດີ ສຳລັບຄລິບນີ້ລາໄປແລ້ວ ກາບສະບາຍດີ.